ວິທີການແກ້ສົມຜົນຈຸລະຄະນິດຂັ້ນສອງ ໃນເລື່ອງຂໍ້ນີ້ເຮົາຈະເຮັດແນວໃດ? ນ້ອງໆນັກຮຽນທີ່ກຳລັງຢູ່ໃນຊັ້ນ ມ.7 ຫຼື ຊັ້ນ ມ.ປາຍ ທີ່ກຳລັງຈະສອບເສັງອີກບໍ່ດົນນີ້ ເບິ່ງຄລິບນີ້ໃຫ້ຈົບ ແລ້ວຈະເຂົ້າໃຈໄປພ້ອມໆກັນວ່າເຮົາຈະເລີ່ມຕົ້ນແນວໃດ ເມື່ອເຈີເລກໃນລັກສະນະແບບນີ້. ໃນນີ້ໃຫ້ເຂົ້າໃຈວ່າສົມຜົນຈຸລະຄະນິດຂັ້ນສອງທີ່ມີສຳປະສິດນີ້ຄົງຄ່າ. ເປັນຫຍັງຈຶ່ງເອີ້ນວ່າສົມຜົນຈຸລະຄະນິດຂັ້ນສອງ? ຂໍເທົ້າຄວາມເຂີນໜ້ອຍໜຶ່ງ. y ສອງຂີດໝາຍເຖິງວ່າຜົນຕາມາຂັ້ນສອງ, ອັນນີ້ບົ່ງບອກເຖິງວ່າເປັນສົມຜົນຈຸລະຄະນິດຂັ້ນສອງ ບວກ 3 y ຂີດ, y ຂີດໝາຍເຖິງວ່າຜົນຕາມາຂັ້ນໜຶ່ງ ລົບ 10 y ເທົ່າກັບ 0 ໝາຍຄວາມວ່າ y ຈະເທົ່າກັບເທົ່າໃດ? ອັນນັ້ນຄືໃຈຜົນຂອງມັນ. ເມື່ອມາແທນແລ້ວ ຄຳນວນຢູ່ໃນຟາກຊ້າຍມືນີ້ໃຫ້ອອກມາເທົ່າກັບ 0 ນັ້ນຈະເປັນຄຳຕອບທີ່ເຮົາຕ້ອງການ. ສະນັ້ນໃນຄລິບນີ້ ອາຈານຈະພາແກ້ໂດຍທີ່ວ່າເລີ່ມຕົ້ນແບບພື້ນຖານໄປເລີຍ ແລະ ຈະພາໄປກວດຄືນວ່າມັນຖືກຕ້ອງແທ້ບໍ່, ກວດຄືນເຮັດແນວໃດເນາະ. ເລີ່ມກັນເລີຍໃນເວລານີ້. ກ່ອນອື່ນເລີຍ ໃຫ້ເຮົາຂຽນເປັນສົມຜົນຊ່ວຍກັນສາກ່ອນ. ສົມຜົນຊ່ວຍຂຽນແນວໃດ? ສົມຜົນຊ່ວຍ ອັນນີ້ຂໍຂຽນເປັນໜັງສືສາກ່ອນເນາະ. ສົມຜົນຊ່ວຍ ເຮົາມີສົມຜົນຊ່ວຍ. ສົມຜົນຊ່ວຍນີ້ພໍພຽງແຕ່ປ່ຽນຕົວ y ສອງຂີດນີ້ມາເປັນ m ກຳລັງສອງ, ກຳລັງສອງໝາຍເຖິງວ່າສອງຂີດປ່ຽນເປັນສອງ y ເປັນ m ແລະ ບວກໃຫ້ກັບ 3 y ຂີດ, ສາມຂຽນໄວ້ຄືເກົ່າ, y ຂີດນີ້ເຮົາຂຽນເປັນ m ກຳລັງໜຶ່ງ ແຕ່ເຮົາບໍ່ຂຽນວ່າກຳລັງໜຶ່ງ, ຂຽນກໍໄດ້ ບໍ່ຂຽນກໍໄດ້ ແລະ ຕົວ y ຕົວນີ້ເຮົາຖິ້ມໄປ ບໍ່ຂຽນເລີຍນະ, ສັນລົບໃຫ້ 10 ເທົ່າກັບ 0. ອັນນີ້ເອີ້ນວ່າເປັນສົມຜົນຊ່ວຍ. ຫຼັງຈາກນີ້ເຮົາເຫັນວ່າສົມຜົນຊ່ວຍຂອງເຮົານີ້ມັນເປັນສົມຜົນຂັ້ນສອງ, ສະນັ້ນເຮົາຈະໄດ້ໄປຊອກຫາຄ່າຂອງ m ວ່າມັນເທົ່າກັບເທົ່າໃດ ທີ່ແທນແລ້ວເຮັດໃຫ້ຕົວນີ້ມີຄ່າເທົ່າກັບ 0. ສະນັ້ນການແກ້ໃນຈຸດນີ້ມັນຈະມີຢູ່ ໂດຍລວມມັນຈະມີ ອັນໜຶ່ງແມ່ນໃຊ້ສູດແດນຕາ, ອັນສອງແມ່ນໃຊ້ແຍກເປັນສ່ວນຄູນ, ແລ້ວແຕ່ນັກຮຽນຈະຖະໜັດ. ໃນນີ້ອາຈານຈະພາແຍກເປັນສ່ວນຄູນເລີຍ. ໃຫ້ສັງເກດ ກຳລັງສອງ ຖ້າເຮົາແຍກໄດ້ເປັນສອງສ່ວນຄູນ ກໍໝາຍຄວາມວ່າມີສອງໃຈຜົນ. ເວລານີ້ສັງເກດເລີຍ m ກຳລັງສອງໄດ້ຈາກ m ຄູນກັບ m ເປັນ m ກຳລັງສອງ ແລະ ເວລານີ້ໃຫ້ນ້ອງຮຽນນັ້ນຄິດອີກວ່າ ເຮົາຈະເອົາເລກໃດເວລາມາບວກກັນໃຫ້ເທົ່າກັບ 3 ເວລາມາຄູນກັນໃຫ້ເທົ່າກັບລົບ 10 ບວກກັນເທົ່າ 3 ເວລາຄູນກັນເທົ່າກັບລົບ 10. ສະນັ້ນເຮົາເຫັນວ່າຈະເປັນ ບວກ 5 ລົບ 2 ບວກກັນ 5 ບວກລົບ 2 ອອກ 3 ເວລາຄູນກັນ ບວກ 5 ຄູນລົບ 2 ອອກຢູ່ລົບ 10 ດີ. ສະນັ້ນກໍໝາຍຄວາມວ່າແນວໃດ? ເຮົາແຍກເປັນສອງສ່ວນຄູນໄດ້, ສະນັ້ນເຮົາກໍຈະໄດ້ເປັນໃຈຜົນຂອງເຮົາອອກມາ, ອັນນີ້ກໍຈະໄດ້ເປັນ m ບວກ 5 ເທົ່າ 0 ເອົາສ່ວນຄູນທີໜຶ່ງໄປເທົ່າ 0 ແລະ ເອົາສ່ວນຄູນທີສອງໄປເທົ່າ 0 ນີ້ຈະເປັນ m ລົບ 2 ເທົ່າກັບ 0. ຕົວນີ້ເຮົາຖອດໃຈຜົນໄດ້ເລີຍ, ຕົວນີ້ວາງເປັນ m ໜຶ່ງເລີຍ ເທົ່າກັບ ບວກ 5 ຍ້າຍໄປຈະກາຍເປັນລົບ 5 ລົບ 2 ຂ້າມຟາກໄປຈະກາຍເປັນບວກ 2 ນີ້ຈະເປັນ m 2 ເທົ່າກັບ 2. ຫຼັງຈາກໄດ້ແບບນີ້ແລ້ວ ເຮົາຈະໄດ້ໃຈຜົນຂອງຕົວນີ້ໄດ້ແນວໃດ? ມັນມີສູດໃນການຄິດໄລ່, ຖ້າຫາກວ່າມີສອງໃຈຜົນ ໝາຍເຖິງວ່າແດນຕານັ້ນໃຫຍ່ກວ່າ 0. ໃຈຜົນຂອງມັນກໍຄືແມ່ນ y ນີ້ເທົ່າກັບ c ໜຶ່ງ ອັນນີ້ໝາຍເຖິງວ່າຈຳນວນຄົງຄ່າໃດໜຶ່ງ ຄູນກັບ e ກຳລັງ m ໜຶ່ງ x ແລະ ບວກໃຫ້ c ສອງ ອັນນີ້ກໍຈຳນວນຄົງຄ່າໃດໜຶ່ງ ຄູນກັບ e ກຳລັງ m ສອງ x. ອັນນີ້ຄືສູດທີ່ເຮົາຈະໄດ້ແທນ. ສະນັ້ນເຮົາແທນແນວໃດ? ສັງເກດບ່ອນທີ່ມີ m ໜຶ່ງ ເຮົາແທນດ້ວຍລົບ 5 ຕົວນີ້ ແລະກໍ m ສອງຂອງເຮົານີ້ແທນດ້ວຍ 2 ຕົວນີ້. ສະນັ້ນເຮົາກໍຈະໄດ້ເປັນ y ເທົ່າກັບ c ໜຶ່ງ e ກຳລັງລົບ 5 x ບວກ c ສອງ ຕາມສູດຂອງເຮົາເລີຍ ຄູນ e ກຳລັງ m ສອງ ເທົ່າກັບ 2 ໄປເປັນ e ກຳລັງ 2 x. ອັນນີ້ເຮົາເອີ້ນວ່າແມ່ນໃຈຜົນທົ່ວໄປຂອງສົມຜົນທີ່ໃຫ້ມາ. ອັນນີ້ເປັນວິທີການແກ້ຢູ່ໃນສົມຜົນ ເລກຂໍ້ນີ້ ໝາຍຄວາມວ່າໃຈພົດຂອງເຮົານີ້ ໝາຍຄວາມວ່າເທົ່າກັບ 41 e ກຳລັງລົບ 5 x ບວກ 42 e ກຳລັງ 2 x. ຫຼັງຈາກນີ້ເຮົາຈະມາກວດເບິ່ງວ່າໃນການແກ້ຂອງເຮົານີ້ມັນຖືກຕ້ອງແທ້ຫຼືບໍ່. ສະນັ້ນເຮົາກໍເລີ່ມຈາກໃຈຜົນທີ່ເຮົາໄດ້ມາ ກໍຄືຕົວນີ້ ເຊິ່ງເອີ້ນວ່າເປັນໃຈຜົນທົ່ວໄປຂອງສົມຜົນທີ່ໃຫ້ມາ. ເຮົາສັງເກດວ່າອັນນີ້ເປັນ y ສອງຂີດ ອັນນີ້ເປັນ y ຂີດ ຜົນຕົວລະຂັ້ນສອງ ຜົນຕົວລະຂັ້ນໜຶ່ງ. ເຮົາກໍໄປຄິດໄລ່ເບິ່ງວ່າ y ຂີດນີ້ເທົ່າກັບເທົ່າໃດ ໝາຍຄວາມວ່າເອົາຜົນຕຳລາຕົວນີ້ ສະນັ້ນກໍຈະເທົ່າກັບ 41 e ກຳລັງລົບ 5 x ບວກ 42 e ກຳລັງ 2 x ທັງໝົດນີ້ຂີດ ຕົວນີ້ຈະເທົ່າກັບ ຕົວນີ້ໃຫ້ສັງເກດສູດຂອງເຮົາ ໃຊ້ສູດຫຍັງ? ນ້ອງນັກຮຽນກໍອາດຈະບໍ່ເຄີຍໄດ້ແກ້ ແຕ່ບາງນ້ອງກໍອາດຈະເຄີຍໄດ້ແກ້. ສະນັ້ນໃຊ້ສູດຫຍັງໃນເວລານີ້? ກະໃຊ້ສູດກ່ຽວກັບ e ກຳລັງ u ທັງໝົດ ຂີດຈະເທົ່າກັບ e ກຳລັງ u ແລ້ວກໍຄູນໃຫ້ກັບ u ຂີດ. ສະນັ້ນ u ຂອງເຮົາໝາຍເຖິງຫຍັງ? ໝາຍເຖິງກຳລັງຂອງມັນນີ້ເລີຍ. ສະນັ້ນກໍຈະໄດ້ເປັນລົບ 5 x ຂີດ ມັນຈະເທົ່າກັບລົບ 5 ສະນັ້ນຈະເອົາໄວ້ທາງໜ້າພີ້ເລີຍ ຈະເປັນລົບ 5 41 e ກຳລັງລົບ 5 x ບວກໃຫ້ກັບ ສ່ວນຕົວນີ້ ຜົນຕຳລາຂອງ 2 x u ຂີດ 2 x ຂີດເທົ່າກັບ 2 ສະນັ້ນເອົາໄວ້ທາງໜ້າພີ້ເລີຍ ນີ້ກໍຈະໄດ້ເປັນ 242 e ກຳລັງ 2 x. ບາດນີ້ເຮົາຢາກໄດ້ y ສອງຂີດ ໝາຍຄວາມວ່າຕົວນີ້ແມ່ນໝາຍເຖິງ y ຂີດເທົ່ານີ້. ຢາກໄດ້ y ສອງຂີດ ກໍເອົາຕົວນີ້ໄປຄິດໄລ່ຜົນຕຳລາຕໍ່ ຈະເປັນລົບ 5 41 e ກຳລັງລົບ 5 x ບວກ 242 e ກຳລັງ 2 x ທັງໝົດ ຂີດ. ຕົວນີ້ກໍໃຊ້ສູດດຽວກັນຕົວນີ້ນີ້ເລີຍນະ ສະນັ້ນຈະເທົ່າກັບ ເຮົາສັງເກດລົບ 5 x ຂີດ u ຂີດຂອງເຮົານີ້ເທົ່າກັບລົບ 5 ລົບ 5 ຄູນລົບ 5 ກາຍເປັນບວກ 25 ຈະເປັນ 25 41 e ກຳລັງລົບ 5 x ບວກ ຕົວນີ້ກໍເຊັ່ນກັນ 2 x ຂີດເທົ່າກັບ 2 2 ຄູນ 2 ເປັນ 4 ນີ້ເລີຍ ເປັນ 4 42 e ກຳລັງ 2 x. ບາດນີ້ເຮົາກໍເອົາຕົວທີ່ເຮົາໄດ້ມານີ້ ໝາຍຄວາມວ່າເອົາຕົວນີ້ນີ້ອັນທີໜຶ່ງ ແລະ ຕົວນີ້ນີ້ອັນທີສອງ ແລະ ກະຕົວນີ້ທີ່ເຮົາຄິດໄລ່ໄດ້ມາຫັ້ນ ໄປແທນໃສ່ຕົວນີ້ນີ້ເລີຍ ແລະ ຄຳນວນອອກມາ. ສະເລີ່ມຈາກຕົວນີ້ນີ້ເລີຍເນາະ ໃຫ້ແຕ່ລະຄົນສັງເກດ ນ້ອງຮຽນສັງເກດຢູ່ພີ້ນີ້ເລີຍ. ເວລານີ້ຈະແທນໃສ່ເລີຍ y ສອງຂີດ ເອົາຕົວນີ້ແທນໃສ່ເລີຍ ຈະເປັນຢູ່ 25 41 e ກຳລັງລົບ 5 x ບວກ 442 e ກຳລັງ 2 x ບາດນີ້ບວກ 3 y ຂີດ ບວກ ໝາຍຄວາມວ່າເອົາ 3 ຄູນເຂົ້າກັບຕົວນີ້ເລີຍ ສັງເກດເນາະ 3 ຄູນເຂົ້າກັບ y ຂີດຕົວນີ້ ຄູນເຂົ້ານີ້ເລີຍ 3 ຄູນ 5 ເທົ່າ 15 ບວກຄູນລົບເປັນລົບ ສະນັ້ນຈະກາຍເປັນ ເຄື່ອງໝາຍຈະປ່ຽນເລີຍ ຈະເປັນຢູ່ລົບ 15 41 e ກຳລັງລົບ 5 x ແລະ 3 ຕົວນີ້ກໍຄູນເຂົ້ານີ້ອີກ 3 2 6 ສະນັ້ນຈະກາຍເປັນບວກ 642 e ກຳລັງ 2 x ແລະ ບາດນີ້ລົບ 10 y ລົບ 10 y ໝາຍຄວາມວ່າລົບ 10 ນີ້ຄູນເຂົ້າກັບຕົວ y ຕົວນີ້ນີ້ເລີຍ ສະນັ້ນກໍຈະໄດ້ເປັນລົບ 10 41 ນີ້ກໍຈະເປັນລົບ 10 41 e ກຳລັງລົບ 5 x ບາດນີ້ລົບ 10 ຕົວນີ້ມາຄູນໃຫ້ກັບຕົວນີ້ ກໍຈະໄດ້ເປັນລົບ 10 42 e ກຳລັງ 2 x. ເວລານີ້ເຮົາສັງເກດແນວໃດ? ຕົວທີ່ມີ e ກຳລັງລົບ 5 x ສັງເກດເຫັນຕົວນີ້ ແລ້ວກໍຕົວນີ້ ແລ້ວກໍຕົວນີ້ ເຮົາເຫັນວ່າ 25 41 e ກຳລັງລົບ 5 x 25 ຕົວນີ້ເດ ລົບ 15 ສະນັ້ນສອງຕົວນີ້ 25 ລົບ 15 ຈະເຫຼືອຢູ່ 10 10 ລົບ 10 ເປັນ 0 ໝາຍຄວາມວ່າຕົວນີ້ ຕົວນີ້ຕັດຖິ້ມໄປນະ ເປັນ 0. ສັງເກດຕໍ່ມາບາດນີ້ ທີ່ມີ e ກຳລັງ 2 x ຕົວນີ້ແມ່ນ 42 e ກຳລັງ 2 x ບວກ 642 e ກຳລັງ 2 x 4 ບວກ 6 ເປັນ 10 ລົບ 10 ເທົ່າ 0 ໝາຍຄວາມວ່າຕົວນີ້ຕັດຖິ້ມໄປ ຖິ້ມໄປ ສະນັ້ນເທົ່າກັບ 0 ນີ້ຖືກຕ້ອງເປະຕາມເງື່ອນໄຂທີ່ເຮົາທີ່ມາໃນເບື້ອງຕົ້ນພີ້ນີ້ເລີຍ. ເວລານີ້ກໍສະແດງວ່າວິທີການແກ້ຂອງເຮົານີ້ແມ່ນຖືກຕ້ອງ 100%. ທ້າຍນີ້ກໍຝາກນ້ອງຮຽນທຸກຄົນກົດໃຈ ໄລກ໌ ແຊ ແລະ ຕິດຕາມ ແລ້ວພົບກັນໃໝ່ຢູ່ໃນຄລິບຕໍ່ໄປ.